ສຳລັບຄລິບນີ້ກໍຈະເປັນຄລິບສຸດທ້າຍແລ້ວ ທີ່ຈະມາສອນວິທີເກັບຫຼຽນບິດຄອຍ. ຄລິບໜ້າແມ່ນຈະເຂົ້າສູ່ການລົງທຶນ ວ່າເອົາຫຼຽນທີ່ເຮົາເກັບມາໄດ້ໄປລົງທຶນຕໍ່ແນວໃດໃຫ້ມັນໄດ້ຫຼາຍໆ ແບບໄດ້ຫຼາຍກວ່າເກົ່າຫັ້ນນະ. ກະທຳອິດກະນີ້ແຫຼະ ເສີດຄຳນີ້ເຂົ້າໄປກ່ອນ ເພື່ອຈະໄປເຂົ້າຫາລິງສະໝັກທີ່ຂ້ອຍແນບໄວ້ກັບວິດີໂອຂອງຂ້ອຍ. ກະມາຮອດນີ້ກະນີ້ແຫຼະ ສະແດງເພີ່ມເຕີມ ເປັນພາສາອັງກິດກະໂຊໝໍ ແລ້ວເລືອກເອົາລິງໂຕນີ້. ແລ້ວຄລິກໃສ່ທີ່ Register ນີ້ ແລ້ວທຳການປ້ອນຊື່ເຮົາເຂົ້າໄປ. ຍົກຕົວຢ່າງເນາະ ຊື່ຫຼິ້ນ ຫຼືຊື່ຫຍັງກໍໄດ້. ລະຫັດກະໃສ່ຕາມໃຈເຮົາ ແຕ່ຕ້ອງໄດ້ຈື່. ໂຕນີ້ແມ່ນໃສ່ຊື່ຜູ້ແນະນຳ ໃສ່ຊື່ຂອງແອດມິນເຂົ້າໄປ. ໂຕນີ້ຖ້າໃຜບໍ່ໃສ່ແມ່ນ ບໍ່ໃສ່ຊື່ ບໍ່ໃສ່ກໍບໍ່ເປັນຫຍັງເນາະ, ແຕ່ຖ້າໃຜໃສ່ຊື່ຂອງແອດມິນ ດຽວທ້າຍເດືອນນີ້ ດຽວແອດມິນຈະໄປຖອນເງິນກັບເວັບໜຶ່ງທີ່ແອດມິນລົງທຶນ. ດຽວໄດ້ເງິນໂຕນັ້ນມາ ດຽວຈະພາຈັດກິດຈະກຳເນາະ. ດຽວຈະມີກິດຈະກຳດີໆໃຫ້ ແຕ່ຕ້ອງໄດ້ສະໝັກເກັບຫຼຽນບິດຄອຍຕ່າງໆ ພາຍໃຕ້ລິງຣີເຟີລໍຂອງແອດມິນນັ້ນ ດຽວຈຶ່ງຄ່ອຍເຂົ້າຮ່ວມກັນກິດຈະກຳໄດ້. ກະໃສ່ຂໍ້ມູນ ອັນນີ້ກະທີ່ຢູ່ຂອງກະເປົາເຮົາເນາະ ແລ້ວກະໃສ່ຕາມທີ່ມັນຂຽນຢູ່ນີ້ ແລ້ວກະ create account. ມັນບອກວ່າ IP ເຄື່ອງນີ້ ເຄື່ອງທີ່ແອດມິນຫຼິ້ນຢູ່ນີ້ນະ ມັນສະໝັກໄປແລ້ວ ມັນຫຼິ້ນບໍ່ໄດ້ ມັນບອກ ໜຶ່ງເຄື່ອງຫຼິ້ນໄດ້ໜຶ່ງ account ສຳລັບ IP ຫັ້ນ. ເອົາເປັນວ່າວິທີສະໝັກແມ່ນສະໝັກແນວນີ້ແຫຼະ. ແລ້ວເວລາສະໝັກແລ້ວເນາະ ມັນຈະສົ່ງອີເມວໄປເຂົ້າອີເມວທີ່ເຮົາສະໝັກຫັ້ນ. ເມື່ອກີ້ແອດມິນລອງໄປປ່ຽນ IP ເຄື່ອງ ກະເອົາ Wi-Fi ຕົວໃໝ່ແຈກເຂົ້າໄປ ດຽວມັນຊິສົ່ງຂໍ້ຄວາມມາບອກ. ມັນຍັງບໍ່ສົ່ງເຂົ້າມາເນາະ ບໍ່ເປັນຫຍັງ ດຽວລອງລັອກອິນເຂົ້າເບິ່ງ. ໂອເຄເນາະ ລັອກອິນໄດ້. ກະພິມຕາມຮູບ 4 ບວກ 14 ກໍເປັນ 18 ໂຕນີ້ໃສ່ 126 ໃຫ້ມັນໃສ່ຕາມອັນຮູບຫັ້ນ. ຄັນມັນຂຶ້ນຄຳວ່າລັອກເອົາຢູ່ນີ້ນະ ແປວ່າເຮົາລັອກອິນເຂົ້າໄປແລ້ວ ແປວ່າເຮົາຫຼິ້ນໄດ້ແລ້ວ. ສຳລັບການຫຼິ້ນກະນີ້ແຫຼະ ເຂົ້າມານີ້ເລີຍ ຄລິກມາທີ່ເກມນີ້. ເມື່ອເຂົ້າມານີ້ ວິທີຫຼິ້ນກະງ່າຍໆ ໂຕນີ້ແມ່ນຄວາມໝາຍວ່າມັນຮີບຫຍັງເກາະ ຄ້າຍໆເປັນກະເປົາ ມັນບັນຈຸໄດ້ສູງສຸດໄດ້ແຕ່ 320 ຊາໂຕຊິ ແລ້ວມັນຈະຜະລິດໃຫ້ເຮົາ 1 ຊົ່ວໂມງຕໍ່ 240 ຊາໂຕຊິ. ດຽວນີ້ນີ້ມັນຜະລິດໃຫ້ເຮົາໄດ້ແລ້ວ 120 ຊາໂຕຊິ. ເວລາເຮົາເກັບ ເຮົາກົດ collect ເນາະ ເຮົາກົດໂຕນີ້ ມັນກໍຈະຍ້າຍຈາກໜ່ວຍໂຕນີ້ມາຢູ່ໂຕຮູບໂຕນີ້ເນາະ. ແລ້ວເວລາເຮົາຖອນ ເວລາເຮົາຖອນກໍຄື ຖ້າເຮົາຖອນເຂົ້າ Faucet ໂດຍກົງ ມັນຈະຫັກຄ່າທຳນຽມເຮົາ 2%. ແຕ່ຖ້າເຮົາຖອນເຂົ້າກະເປົາຫຼັກເຮົາໂດຍກົງ ມັນຈະຫັກຄ່າທຳນຽມ 10,000 ຊາໂຕຊິ ໂດຍຄ່າທຳນຽມນີ້ແມ່ນຈະຄົງທີ່ເລີຍ. ອັນນີ້ກໍການຖອນທີ່ກຳລັງຢູ່ໃນລະຫວ່າງການຖອນ ອັນນີ້ນະ ວັດການຖອນເນາະ ນີ້ການຈ່າຍ ຖອນແລ້ວຈ່າຍເປັນເງິນ BTC ເທົ່າໃດ. ໂຕນີ້ເຮົາສາມາດອັບເກຣດໄດ້ເນາະ ຖັງສຳລັບເກັບໂຕນີ້ ຍິ່ງຖັງເຮົາໃຫຍ່ຫຼາຍເທົ່າໃດແຮ່ງດີ. ໝາຍຄວາມວ່າ ຖ້າຫາກວ່າເຮົາບໍ່ມີເວລາມານັ່ງເກັບເນາະ ມັນກໍຜະລິດໃຫ້ທຸກໆຊົ່ວໂມງຫັ້ນນະ. ແລ້ວຖ້າຖັງເຮົານ້ອຍ ມັນກໍຊິບັນຈຸໄດ້ໜ້ອຍ, ແຕ່ວ່າຖັງເຮົາໃຫຍ່ ແຕ່ເຮົາບໍ່ໄດ້ມານັ່ງເກັບ ມັນກໍບັນຈຸໄປເລື້ອຍໆຈົນເຕັມຖັງທີ່ມັນໃຫຍ່ຫັ້ນ ແລ້ວເຮົາຄ່ອຍມາກົດໂຕນີ້ບາດດຽວ. ຍົກຕົວຢ່າງເຮົາກົດເນາະ ຄັນມັນໃຫ້ໃສ່ໂຄດເຮົາກໍໃສ່ແມ່ນບໍ່? ໂຄດແມ່ນ 14 ແມ່ນບໍ່? ເຮົາກໍກົດ I am human ໂອເຄ ແລ້ວກໍກົດແບັກເຂົ້າໄປ. ຈະເຫັນວ່າມັນມີເງິນເຂົ້າມາຢູ່ນີ້ແລ້ວ. ຖ້າຫາກວ່າ ນີ້ມັນບອກໃຫ້ຢືນຢັນອີເມວເນາະ, ຄັນມັນເປັນຈັ່ງຊີ້ ມີແຕ່ເຮົາກົດໂຕນີ້ ແລ້ວກະກົດໂຕປຸ່ມໂຕນີ້ໜ້ອຍໜຶ່ງ Verify ມັນຈະສົ່ງ. ດຽວມາເຊັກເບິ່ງວ່າມັນເຂົ້າບໍ່. ໂອເຄ ມາແລ້ວນີ້ ເຮົາກໍຄລິກໃສ່ ແລ້ວກົດຢືນຢັນ. ສຳລັບໃຜຢາກຂີ້ໂກງເນາະ ຢາກຫຼິ້ນຫຼາຍໆ Account ກໍສ້າງຫຼາຍອີເມວ ແຕ່ຕ້ອງໄດ້ໃຊ້ Wi-Fi ຫຼາຍໆໂຕ ເຫັນບໍ່? ເມື່ອກີ້ຂ້ອຍໃຊ້ Wi-Fi ໂຕນີ້ ໂຕທີໜຶ່ງ ແລ້ວມັນຈື່ເລກ IP ເຄື່ອງຂ້ອຍໄວ້ ຂ້ອຍເລີຍເອົາໂຕໜ່ວຍໃໝ່ແຈກ ໜ່ວຍໃໝ່ແຈກແລ້ວກະສະໝັກໄດ້ ບໍ່ມີບັນຫາ. ຢືນຢັນ Account ແລ້ວກະມານີ້ເລີຍ ມາທີ່ອັບເກຣດ ອະທິບາຍໂຕອັບເກຣດກ່ອນ. ໂຕອັບເກຣດນີ້ໝາຍຄວາມວ່າ ຄືໂຕທີ່ໃຊ້ Active ໝາຍຄວາມວ່າໂຕທີ່ເຮົາໃຊ້ຢູ່ ມັນຈະຜະລິດໃຫ້ ກໍຄື 4 ສະໂຕຊິຕໍ່ນາທີ. ອັນນີ້ແມ່ນ ຮີບມັນຈະບັນຈຸໄດ້ແຕ່ສູງສຸດ 320 ສະໂຕຊິ ໝາຍຄວາມວ່າມັນຜະລິດໄປເລື້ອຍຈົນມັນເຕັມ 320 ແຕ່ມັນກໍຍັງຜະລິດຕໍ່ໄປອີກ ມັນຈະບໍ່ໄດ້ເຂົ້າຖັງໃຫ້ເຮົາ ວ່າຖັງເງິນຂອງເຮົາມັນໄດ້ແຕ່ 320. ໄລຍະເວລາແມ່ນຕະຫຼອດຊີວິດເລີຍ ແມ່ນບໍ່ ຕະຫຼອດຊີບ. ສຳລັບການທີ່ຈະໃຊ້ໂຕແພັກເກດໂຕນີ້ ແມ່ນຈະຕ້ອງໄດ້ເສຍຢູ່ 100 ສະໂຕຊິ. ໂຕນີ້ແມ່ນມັນຈະຜະລິດໃຫ້ 2 ສະໂຕຊິຕໍ່ 1 ນາທີ. ຮີບມັນຈະບັນຈຸໄດ້ຢູ່ 520. ແອດມິນຈະໃຊ້ໂຕນີ້ນະ ສຳລັບບັນຊີຫຼັກ ເພາະວ່າບໍ່ຄ່ອຍໄດ້ມານັ່ງຫຼິ້ນ ມີແຕ່ກະວ່າມັນໃກ້ຊິເຕັມແລ້ວ ຈຶ່ງຄ່ອຍເຂົ້າມາເກັບຍ້າຍໄປຢູ່ກະເປົາຫຼັກນະ. ໂຕນີ້ແມ່ນຄືກັນເນາະ ອັນນີ້ຜະລິດຄວາມໄວເທົ່ານີ້ ເທົ່ານີ້ເນາະ ແຕ່ຮີບບັນຈຸໄດ້ 720 ໄລຍະເວລາແມ່ນ 3 ມື້ສຳລັບແພັກເກດນີ້. ຈ່າຍເປັນຫຍັງເກາະ ໝາກບານມັນບອກເນາະ 5 ໜ່ວຍມັນບອກ. ໂຕນີ້ກະໝາກບານເປັນ 10 ໜ່ວຍ ໝາກບານກະຄືໂຕນີ້ແຫຼະ ໂຕໝາກບານໂປເກມອນຫັ້ນ. ສຳລັບໂຕນີ້ເປັນແພັກເກດຄ່ອນຂ້າງໃຫຍ່ແດ່ ໂຕນີ້ຈະຕ້ອງໄດ້ຈ່າຍດ້ວຍເງິນບິດຄອຍ. ກະຄັນຊື້ໂຕນີ້ຮີບມັນຈະບັນຈຸໄດ້ 100 ໂຕນີ້ມັນຈະໃຫ້ຄວາມໄວຢູ່ 30 ເນາະ ສະໂຕຊິຕໍ່ນາທີ. ແອດມິນລອງຄິດໄລ່ເບິ່ງແລ້ວ ຖ້າສົມມຸດເຮົາລົງທຶນ 0.01 ບິດຫັ້ນນະ ເຮົາຈະໄດ້ກຳໄລຢູ່ 0.019 ຫຼືວ່າ 18 ນີ້ ມັນກະນີ້ແຫຼະ ກຳໄລກະບໍ່ຫຼາຍ ແຕ່ກະແລ້ວແຕ່ເນາະ ຖ້າໃຜຢາກໂອນມາຫຼິ້ນນຳມັນກະນີ້ແຫຼະ ກົດດີໂພຊິດນີ້. ແຕ່ໂດຍສ່ວນຫຼາຍແອດມິນບໍ່ແນະນຳໃຫ້ໂອນມາ ເພາະວ່າເວັບນີ້ມັນເຄີຍໂອນ ເອີຍ ມັນເຄີຍໂກງມາກ່ອນແລ້ວ. ມັນໂກງມາຈາກເວັບ ດຽວເດີ ດຽວ ໜ້າຈະແມ່ນຕົວນີ້ ດຽວຄລິກໃຫ້ເບິ່ງກ່ອນ. ມັນໂກງມາຈາກເວັບນີ້ແຫຼະ. ເວັບນີ້ມັນເວັບເກົ່າມັນ ຖ້າຄົນບໍ່ສຶກສາເນາະ ແອດມິນກໍເຄີຍທີ່ຈະຄິດເຂົ້າໄປຫຼິ້ນ. ເວັບນີ້ຕັ້ງຢູ່ໄດ້ປະມານ 2 ປີ ມັນກໍແຈກຫຼາຍເວັບນີ້. ແລ້ວໃຜທີ່ຢາກໄດ້ເງິນຫຼາຍແມ່ນເຂົາເຈົ້າຈະໂອນເງິນເຂົ້າໄປຫຼິ້ນກັບເວັບນີ້. ແລ້ວພໍເວັບນີ້ໄດ້ເງິນຈາກເຂົາເຈົ້າຫຼາຍໆແລ້ວ ມັນກະປິດໜີໄປ. ມັນບອກວ່າເຊີເວີລົ້ມ ເຊີເວີມີບັນຫາ ແບບຄົນເຂົ້າໄປຫຼິ້ນຫຼາຍໂພດ ຈົນເຊີເວີມັນລົ້ມ. ແລ້ວມັນກໍພະຍາຍາມກູ້ຄືນຂໍ້ມູນ ແລ້ວມັນບອກວ່າກູ້ຄືນຂໍ້ມູນບໍ່ໄດ້ ແລ້ວມັນກະປິດໄປເລີຍເວັບນີ້. ແລ້ວເວັບນີ້ກໍມາເປີດແທນ ເວັບທີ່ນີ້ແຫຼະ ແອດມິນກຳລັງສອນຢູ່ນີ້ ມາເປີດແທນ. ເວັບນີ້ຫາກໍເປີດໄດ້ປະມານ 1 ອາທິດເນາະ 1 ອາທິດນີ້. ປັດຈຸບັນນີ້ກະວັນທີ 19 ເດືອນ 9 ແລ້ວ ມັນເປີດໄດ້ ຫາກໍເປີດໄດ້ 1 ອາທິດ ຕາມທີ່ແອດມິນໄປເບິ່ງ ໄປຊອກຂໍ້ມູນ ແລ້ວກໍອ່ານເບິ່ງ ກະໂອເຄເນາະ 1 ອາທິດ. ເວັບເກົ່າມັນເປີດໄດ້ 2 ປີ ຕອນນີ້ເຮົາຍັງມີເວລາຢູ່ປະມານ 2 ປີທີ່ຈະກອບໂກຍຜົນປະໂຫຍດຈາກມັນ. ເມື່ອມາເປັນແນວນີ້ແລ້ວເນາະ ອັນນີ້ກະຈະອະທິບາຍໂຕຕໍ່ໄປ. ໂຕຕໍ່ໄປແມ່ນໂຕກິບກາດນີ້ ໂຕຫຍັງ ເດລີກິບ ເລືອກເອົາກ່ອງໃດກ່ອງໜຶ່ງ ມັນຈະແຈກໃຫ້ເຮົາ. ແຕ່ວ່າກ່ອນຊິເລືອກໃຫ້ໄປເກັບເອົາໂຕນັ້ນເດີ ມັນຈະມີໂຕຄຳວ່າຄອນເລັກ ເຫັນບໍ່? ຍ້າຍຈາກຮູບກະເປົາໂຕປິກາຈູເມື່ອກີ້ນະ ຍ້າຍໄປກະເປົາ ອີກກະເປົາເບື້ອງຊ້າຍມືກ່ອນ ແລ້ວຄ່ອຍມາເກັບໂຕນີ້. ເພາະວ່າຫຍັງ? ບາງທີ ມັນຈະເອົາເງິນໂຕນັ້ນກັບໂຕນີ້ມາລວມກັນເລີຍ ແລ້ວເຮົາຈະໄດ້ໜ້ອຍຫັ້ນນະ. ຄືໂຕນີ້ ໂອເຄ ໄດ້ຢູ່ 130 ຊາໂຕຊິ ເປີດກ່ອງນີ້ ມັນໃຫ້ເຮົາ ໂຕອັນນີ້ມັນໃຫ້ເຮົາໄດ້ແຕ່ໜຶ່ງມື້ ໜຶ່ງມື້ຕໍ່ ເຮົາຈະເປີດໄດ້ໜຶ່ງຄັ້ງ. ໂຕນີ້ເວລາເຮົາຄລິກໃສ່ໂຕນີ້ເນາະ ໂຕອັນນີ້ມັນບອກ I'm free click here if you want to Pika to charge energy ແບບເຮົາຢາກເຮັດໃຫ້ມັນມີພະລັງຫຼາຍຂຶ້ນ ແບບຄັນເວລາເຮົາກົດແບບຫຍັງກໍ ຄ້າຍໆເພີ່ມພະລັງມັນຫັ້ນນະ ມັນຈະ ນີ້ເຫັນບໍ່ ມັນຈະຜະລິດໃຫ້ບວກເທື່ອລະ 2 ຊາໂຕຊິຕໍ່ນາທີ ໂດຍຈະເປັນໄລຍະເວລາ 20 ນາທີ. ໂຕຕໍ່ໄປແມ່ນບອນ ໂຕນີ້ຈະໃຊ້ບໍ່ໄດ້ເນາະ ມັນບອກວ່າຈະຕ້ອງໄດ້ຮອດ 3000 ຊາໂຕຊິກ່ອນ ມັນຈຶ່ງຈະອັນລັອກໃຫ້ໃຊ້ໂຕນີ້ໄດ້. ໂຕນີ້ຈະແມ່ນໄປຕີກັບ ອີ່ຫຍັງເກາະ ໂປເກມອນ. ໂຕນີ້ກະຍັງໃຊ້ບໍ່ໄດ້ ຈະຕ້ອງໄດ້ປົດລັອກກ່ອນ ແບບເຮົາຕ້ອງມີເງິນໃນຍອດບັນຊີເຮົາ 1000 ຊາໂຕຊິ ມັນຈຶ່ງຫຼິ້ນໄດ້. ໂຕນີ້ແມ່ນໂອກາດ ຖ້າເຮົາຕີຊະນະໂຕໂປເກມອນໃຫຍ່ເມື່ອກີ້ນະ ມັນໂອກາດທີ່ຈະໄດ້ຕັ້ງແຕ່ 0 ມາຫາ 150 ຊາໂຕຊິ ມັນຈະມີຢູ່ 50 ເປີເຊັນ ແລະ ໂອກາດທີ່ເຮົາຈະໄດ້ໝາກບານໂປເກມອນເນາະ ກໍຈະມີຢູ່ 25 ແລະ ໂອກາດທີ່ຈະໄດ້ໂທນິກະ 25 ເປີເຊັນ. ສຳລັບໂຕຕໍ່ໄປ ໄປຕີກັບຄົນອື່ນ ອັນນີ້ກໍຈະເປັນເກມແບບ ອີ່ຫຍັງເກາະ ໂອ້ ດຽວນີ້ເງິນເຮົາບໍ່ຮອດເນາະ ເງິນເຮົາກໍປະມານນີ້. ສົມມຸດເນາະ ເຮົາຈະໄປຕີກັບຜູ້ນີ້ເນາະ ຄົນປະເທດອັນນີ້ ຕີສົ້ມຫັ້ນນະ ບ້ານເຮົາເອີ້ນຕີສົ້ມແມ່ນບໍ່? ນີ້ແຫຼະ ເຮົາຊິເລືອກເອົາກຳປັ້ນ ເອົາເຈ້ຍ ເອົາມີດຕັດບໍ? ສົມມຸດເຮົາເລືອກເອົາລັອກ ລອງເບິ່ງ ເອົາຫີນ ຫຼືວ່າກຳປັ້ນ. ຜູ້ຫຼິ້ນບໍ່ຢູ່ແລ້ວວ່າຊັ້ນ. ກະໂອເຄ ດຽວລອງຄຣີເອດເບິ່ງ. ໂຕນີ້ໜ້າຈະແມ່ນເຮົາຕັ້ງໄວ້ວ່າມີໃຜມາຫຼິ້ນກັບເຮົາແດ່. ກະລອງໄປຫຼິ້ນເບິ່ງສຳລັບໂຕນີ້. ໂຕຕໍ່ໄປບາດນີ້ນະ ຄັນຊະນະແມ່ນ ຄືເມື່ອກີ້ເນາະ ລົງທຶນ 100 ຖ້າຊະນະເຮົາຈະໄດ້ຢູ່ 190. ໂຕນີ້ຈະເປັນອາຫານ ອາຫານຂອງໂປເກມອນເຮົາ. ດຽວນີ້ໂປເກມອນເຮົາຍັງມີຫຍັງເກາະ ເອີ້ນວ່າຫຍັງເກາະ ຢູ່ເບໂຕເຮວ ກໍຄືສຸຂະພາບຂອງພວກອັນນີ້ແຫຼະ ໜ້າຈະແມ່ນຂອງໂຕນີ້. ເວລາເຮົາກົດກິນເນາະ ອີກ ມັນຈະເອົາໂຕອັນອາຫານທີ່ເຮົາເກັບໄດ້ນີ້ມາໃຫ້ໂຕນີ້ ແລ້ວພະລັງງານນີ້ກໍຈະເພີ່ມຂຶ້ນ. ໂອເຄ ໄດ້ແລ້ວ ມັນບອກ thank you ເຫັນບໍ່ ມັນຈະເພີ່ມຂຶ້ນ. ແລ້ວສຳລັບໃຜທີ່ຫຼິ້ນຮອດ 1000 ແລ້ວ ອັນນີ້ບັນຊີຫຼັກແອດມິນ ມັນກໍຈະປົດລັອກໃຫ້. ດຽວແອດມິນຈະຍ້າຍອັນນີ້ອອກໄປກ່ອນ ຍ້າຍຈາກຕົວນີ້ມາຢູ່ຝັ່ງນີ້ນີ້ກ່ອນ. ກະພິມນີ້ເຂົ້າໄປ ແລ້ວກໍ collect ໂອເຄ ກັບໄປ ແລ້ວເຂົ້າໂຕນີ້ ເລືອກເອົາຮູບໃດຮູບໜຶ່ງ ມັນຈະມີຮູບໃດຮູບໜຶ່ງທີ່ເປັນໝາກບານຢູ່ນີ້. ຍົກຕົວຢ່າງ ສົມມຸດເຮົາເລືອກຮູບນີ້ ມັນບອກວ່າໃຫ້ລອງໃໝ່ອີກຄັ້ງ. ຖ່າຍເອົາເຕີບອນ ເລືອກຮູບນີ້ເບິ່ງ ກໍຍັງບໍ່ຖືກ. ຮູບນີ້ ອ້າວ ຄືຍັງບໍ່ຖືກອີກ? ມັນບອກໃຫ້ຄົ້ນຫາທຸກພາບ. ໄດ້ແລ້ວ ນີ້ເປັນຫຍັງ ຄືຮູບເມື່ອກີ້ເຂົ້າມາໄດ້ແລ້ວ. ບັດນີ້ເຂົ້າມາສູ່ໂຕຕີໂຕນີ້ ແຕ່ກ່ອນຈະໄປເຂົ້າໂຕນີ້ນະ ແປັບໜຶ່ງ ແອດມິນກົດນີ້ກ່ອນ. ດຽວຈະໃຫ້ມັນຜະລິດຫຼາຍໆ ເພາະວ່າດຽວນີ້ກະເນັ້ນມາເວັບໂຕນີ້ເປັນຫຼັກ ເພາະວ່າຫຍັງ ມັນແຈກຫຼາຍ. ແລ້ວຖ້າໃຜມີບອນໂປເກມອນກໍມາອັບເກຣດຢູ່ນີ້. ຄືຕອນນີ້ມີຢູ່ສີ່ອັນແລ້ວບໍ່? ແພັກເກດໂຕນີ້ແມ່ນຫ້າ ຕ້ອງໃຊ້ຫ້າ. ດຽວນີ້ຍັງຊື້ບໍ່ໄດ້ເທື່ອ ກໍກັບມານີ້ກ່ອນ. ກະເຂົ້າໂຕນີ້ເພື່ອທີ່ຈະໄປຕີກັບມັນ. ດຽວນີ້ແມ່ນຂີດເລືອດຂອງມັນເນາະ. ເວລາເຮົາຈະຕີ ເຮົາກົດໄປທີ່ Attack ນີ້ ກົດໄປເລື້ອຍໆ ຈົນກວ່າມັນຈະຕາຍເນາະ ຂີດມັນລົງ ເຫຼືອຂີດສຸດທ້າຍ. ເວລາເຮົາກົດແລ້ວມັນຮູບອັນຂີດເລືອດກໍຈະອອກມາຈັ່ງຊີ້. ເວລາເຮົາກົດມາອີກຄັ້ງ ກົດໂຕນີ້ ອັນນີ້ມັນກໍຊິລົງໄປເລື້ອຍໆເນາະ. ຖ້າເຫຼືອໂຕສຸດທ້າຍເນາະ ເຮົາກົດໄປ ມັນກໍຈະຂຶ້ນໂຕນີ້ມາໃຫ້ເນາະ ກໍຄືໄດ້ ຄືຕອນນີ້ແອດມິນໄດ້ເທົ່ານີ້. ພວກເຈົ້າອາດຈະໄດ້ຫຼາຍກວ່ານີ້ກໍໄດ້ ມັນບອກໃຫ້ກັບມາຫຼິ້ນໄດ້ໃນມື້ອື່ນເນາະ ເພາະວ່າຫຼິ້ນໄດ້ມື້ລະໜຶ່ງຄັ້ງ. ດຽວຈະຝາກໄວ້ອີກອັນໜຶ່ງ ຖ້າໃຜຢາກໄດ້ຫຼາຍເນາະ ໃຫ້ມາທີ່ໂຕຣີເຟີຣນີ້. ຈະສັງເກດເຫັນວ່າມີສາມຄົນທີ່ສະໝັກພາຍໃຕ້ລິ້ງໂຕນີ້ຂອງແອດມິນ. ເວລາເຈົ້າໄປສະໝັກເນາະ ມັນກໍຈະມີລິ້ງໂຕນີ້ໃຫ້ເຈົ້າ. ເຈົ້າກໍກັອບປີ້ລິ້ງໂຕນີ້ໄປ ແລ້ວກໍໄປຊວນໝູ່ມາຫຼິ້ນ. ໄປຊວນໝູ່ມາຫຼິ້ນແລ້ວ ເວລາເຂົາຫຼິ້ນໄດ້ ມັນກໍຈະມາແຈ້ງວ່າແມ່ນໃຜມາຫຼິ້ນ. ດຽວຍົກຕົວຢ່າງເບິ່ງເນາະ ເນີ້ຍຄືໝູ່ແອດມິນ ແລ້ວກໍລິ້ງໂຕ user test ເມື່ອກີ້ເນາະ ທີ່ເຂົາເຈົ້າສະໝັກຫຼິ້ນເນາະ. ນີ້ແຫຼະ ແອດມິນຈະເອົາໂຕນີ້ເປັນຕົວອ້າງອີງ ເວລາຈັດກິດຈະກຳວ່າແມ່ນໃຜມາສະໝັກຜ່ານລິ້ງຂອງແອດມິນແດ່ ແລ້ວເວລາແຈກຂອງລາງວັນຫຍັງນະ ກໍຈະແຈກຕາມ ມາກວດເບິ່ງຕາມນີ້ແຫຼະ ຂອງໃຜສະໝັກ ແລ້ວກໍເບິ່ງຕາມເວັບອື່ນນຳ ເວັບ ກໍມີເວັບອື່ນທີ່ແອດມິນແຈກລິ້ງໂຕນີ້ ລິ້ງທີ່ມັນເປັນຣີເຟີຣຂອງຕົວເອງ. ຖ້າໃຜຢາກໄດ້ຫຼາຍ ກໍຊວນໝູ່ມາຫຼິ້ນ ແລ້ວກໍເອົາລິ້ງຣີເຟີຣຂອງຕົວເອງໄປໃຫ້ໝູ່ນຳ ແລ້ວເວລາເຂົາຫຼິ້ນ ເຮົາກໍຈະໄດ້ນຳເຂົາເຈົ້າ ຄືໂຕນີ້ເວັບນີ້ໄດ້ນຳ 20%. ເວລາມັນໄດ້ມາທີແລ້ວ ເຮົາກໍກົດ collect ເອົາ ເງິນມັນກໍຈະເຫຼືອສູນ ມັນຈະຍ້າຍມາຢູ່ກະເປົາໃຫຍ່. ໂຕນີ້ກໍ 7000 ແລ້ວ. ຖ້າຫາກວ່າຊິໂອນໄປເນາະ ກໍຄືດຽວຈະເຊັກໃຫ້ເບິ່ງກ່ອນ ກໍຄືດຽວນີ້ເງິນຂອງແອດມິນມີຢູ່ເທົ່ານີ້. ນີ້ກໍຄືໂຕລ່າສຸດທີ່ແອດມິນໄດ້ ກໍຄື 400. ໂຕນີ້ໄດ້ມາຈາກ Referral Payout ກໍຄືໝູ່ຂອງແອດມິນເພິ່ນຫຼິ້ນນະ ລາວໄປຫຼິ້ນນຳເວັບນີ້ ແລ້ວກໍໄດ້ຈາກເປີເຊັນຂອງລາວທີ່ລາວຫຼິ້ນໄດ້ ກໍຄືເຮົາແນະນຳຄົນອື່ນມາຫຼິ້ນນີ້ແຫຼະ ກໍໄດ້ມັນບໍ່ຫຼາຍເນາະ ແຕ່ກໍດີກວ່າບໍ່ໄດ້ເລີຍ. ມັນກໍລວມໃຫ້ ໂຕເສັ້ນສີເຫຼືອງນີ້ມັນໄດ້ມາຈາກ Referral ໂຕເສັ້ນສີຟ້າແມ່ນເຮົາຫາເອງ. ດຽວຊິລອງໂອນເຂົ້າ Faucet ເລີຍ ມັນຊິເຂົ້າທັນທີບໍ່? ດຽວລອງຄລິກເບິ່ງ. ລອງມາເຊັກເບິ່ງມື້ນີ້ ຣີເຟຣຊເບິ່ງ. ມາແລ້ວ ກໍຖືວ່າຄົບຕາມເປົ້າການຖອນຂັ້ນຕ່ຳ. ດຽວມັນຈະໂອນໃຫ້ແອດມິນມື້ອື່ນ. ການເກັບເງິນຈາກແຄມເປນເນາະ ກະເຂົ້າທີ່ແຄມເປນນີ້ ແລ້ວຈະສັງເກດໃຫ້ມີໂຄສະນາໃນອອຟຟິດນີ້ ມັນບອກໃຫ້ເຮົາເບິ່ງ 5 ວິ ເຮົາຄລິກເຂົ້າໄປ. ປະຕົວເລກທີ່ເຫັນແລ່ນຄົບ 5 ວິ ແລ້ວເລືອກເອົາໂຕຮູບໂຕຣີພອດນີ້ ຮູບຣີພອດນີ້ ແລ້ວກໍມາຣີພອດ ມັນເປັນຮູບມິກກີ້ເມົາສ໌ ແມ່ນບໍ່? ເຮົາກໍເລືອກເອົາຮູບນີ້. ກໍຖືວ່າເສັດສິ້ນ. ແລ້ວຖ້າໃຜເຮັດ ເກັບຕາມທຸກເວັບທີ່ແອດມິນແນະນຳໃຫ້ ກະເຊື່ອວ່າຈະໄດ້ຫຼາຍແນ່ນອນ. ດຽວຈະມາໄລ່ໃຫ້ເບິ່ງ. ກໍຄືແອດມິນສະເລ່ຍວ່າ ມື້ໜຶ່ງແອດມິນຫຼິ້ນແຕ່ປະມານ20% ຫຼືວ່າປະມານ2 ຊົ່ວໂມງນີ້ແຫຼະ. ຖ້າໃຜຫຼິ້ນ100%ເລີຍ ກໍອາດຈະປະມານ5000. ແຕ່ຄັນຄິດເປັນເປີເຊັນ ຖ້າສົມມຸດວ່າມື້ໜຶ່ງເຮົາຫຼິ້ນແຕ່8 ຊົ່ວໂມງເນາະ ອາດຈະມາຕົກຢູ່ປະມານ80%, 80%ກໍໜ້າຈະໄດ້ຢູ່ນີ້ແຫຼະ 4000. ແລ້ວເຮົາໄດ້ເງິນ4000ນະ ໂດຍທີ່ເຮົາບໍ່ຕ້ອງໄປຊື້ສິນຄ້າມາຂາຍ, ໂດຍທີ່ເຮົາບໍ່ຕ້ອງແບບໄປຮັກສາຍອດຂາຍ, ໂດຍທີ່ເຮົາບໍ່ຕ້ອງໄປສະໝັກໃຫ້ມັນເສຍຄ່າສະມາຊິກນະ. ແຄ່ແບບເຮົາມີເວລາ ເຮົາກໍມານັ່ງຫຼິ້ນເກັບແບບແອດມິນນີ້ແຫຼະ ກໍມີເງິນໄດ້ເທົ່ານີ້ແລ້ວ. ແລ້ວເວລາໃຜໄດ້ຫຼາຍໆ ຮອດຍອດຂັ້ນນີ້ນະ ປະມານ4000 ເອົາມາຂາຍຕໍ່ໃຫ້ແອດມິນກໍໄດ້, ດຽວແອດມິນຈະຮັບຊື້ນຳ. ສະເພາະສະມາຊິກເດີ, ສະເພາະສະມາຊິກທີ່ສະໝັກພາຍໃຕ້ລິ້ງຣີເຟີລໍຂອງແອດມິນຫັ້ນ ດຽວຈະຮັບຊື້ນຳໃນລາຄາໂຕນີ້ເລີຍ ໂດຍຈະອີງຕາມເວັບໂຕນີ້ ອີງຕາມເວັບໂຕນີ້ ໂດຍອີງຕາມຫ້ອງຂາຍເດີ. ຍົກຕົວຢ່າງວ່າເຈົ້າມີຢູ່4000ເນາະ, 4000 ເອົາຈັ່ງຊີ້ຊະ. ໂອ້ 4000 ມັນກະໄດ້ປະມານເທົ່ານີ້ບິດແລ້ວ. ເຈົ້າກໍມີຢູ່ປະມານເທົ່ານີ້ບິດແລ້ວໃນເດືອນໜຶ່ງຫັ້ນນະ. ດຽວເອົາມາຂາຍແອດມິນ, ແອດມິນຈະຮັບຊື້ລາຄານີ້ເລີຍ. ແຕ່ສຳລັບໃຜທີ່ເປັນ ມີຢູ່ແລ້ວປະມານເທົ່ານີ້ຫັ້ນນະ ແລ້ວເອົາມາຂາຍ ດຽວກໍຕ້ອງໄດ້ໄລ່ອີກລາຄາໜຶ່ງໃຫ້ເນາະ ຖ້າເຂົາບໍ່ໄດ້ສະໝັກພາຍໃຕ້ລິ້ງຂອງແອດມິນນະ. ສຳລັບຄລິບນີ້ກໍມີພຽງເທົ່ານີ້ ແລ້ວຄລິບໜ້າກໍຈະເຂົ້າສູ່ການລົງທຶນ.